ການແຂ່ງຂັນກິລາກອບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ເປີດສາກຂຶ້ນແລ້ວໃນຕອນເຊົ້າຂອງວັນທີ 21 ພະຈິກ 2025 ຢູ່ທີ່ສະໜາມກິລາກອບລາວ ຄັນທຣີຄລັບ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ການແຂ່ງຂັນຄັ້ງນີ້ມີ 16 ແຂວງ ສາມກະຊວງເຂົ້າຮ່ວມຄື ນະຄອນຫຼວງວຽງຈັນເຈົ້າພາບ, ແຂວງຈຳປາສັກ, ຄຳມ່ວນ, ສະຫວັນນະເຂດ, ອັດຕະປື, ເຊກອງ, ຊຽງຂວາງ, ຫຼວງພະບາງ, ແຂວງວຽງຈັນ, ຫຼວງນ້ຳທາ, ໄຊຍະບູລີ, ຜົ້ງສາລີ, ຫົວພັນ, ອຸດົມໄຊ, ຫຼວງນ້ຳທາ, ໄຊສົມບູນ ແລະ ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ກະຊວງອຸດສາຫະກຳ ແລະ ການຄ້າ. ໂດຍແບ່ງເປັນ 19 ທີມ, ໃນນັ້ນມີນັກກິລາຊາຍ 76 ຄົນຈາກ 19 ທີມ, ຍິງແປດຄົນຈາກຫົກທີມ, ລວມນັກກິລາທັງໝົດ 94 ຄົນ, ເຊິ່ງເລີ່ມການແຂ່ງຂັນລະຫວ່າງວັນທີ 21 ຫາ 24 ພະຈິກ 2025 ຊິງໄຊແປດຫຼຽນຄຳຄື ບຸກຄົນຊາຍສາຍບໍ່ມີແຕ້ມຕໍ່, ທີມຊາຍສາຍມີແຕ້ມຕໍ່, ບຸກຄົນຊາຍສາຍມີແຕ້ມຕໍ່, ທີມຍິງສາຍບໍ່ມີແຕ້ມຕໍ່, ບຸກຄົນຍິງສາຍບໍ່ມີແຕ້ມຕໍ່, ທີມຍິງສາຍມີແຕ້ມຕໍ່, ບຸກຄົນຍິງສາຍມີແຕ້ມຕໍ່. ສຳລັບການແຂ່ງຂັນໃນວັນທີ 21 ພະຈິກນີ້ແມ່ນປະເພດທີມຊາຍ ແລະ ບຸກຄົນຊາຍ, ວັນທີ 22 ພະຈິກ 2025 ຈະແຂ່ງຂັນທີມຊາຍ, ບຸກຄົນຊາຍ ແລະ ທີມຍິງ, ບຸກຄົນຍິງ ແລະ ແຂ່ງຂັນໄປຈົນເຖິງວັນທີ 24 ພະຈິກ 2025 ຈຶ່ງສິ້ນສຸດການແຂ່ງຂັນ ແລະ ມອບຫຼຽນລາງວັນ.